ມາທຸກຄົນ ມື້ນີ້ຊິພາເຂົ້າປ່າຫາເຫັດລະໂງກອີກແລ້ວ. ເຫັດພວມອອກທຸກຄົນເອີຍ ມີແຕ່ຈຸ່ມງາມໆແບບນີ້ເລີຍ. ບ່ອຍໄປກະເຫັນໂລດໄດ໋ ດຽວນີ້ເປັນຈຸ່ມເລີຍ. ເກັບມ່ວນໆ ເຊິ່ງຂ້ອຍໄປຫັ້ນເປັນຕອນ 11 ໂມງທຸກຄົນ ແຕ່ວ່າກະຍັງມີຢູ່ເຫັດຫັ້ນເນາະ. ຖາມວ່າຄົນຫາບໍ່? ຫາເດີທຸກຄົນ ເພາະວ່າຕອນຂ້ອຍມານະກະເຫັນສອງສາມຄົນເນາະ ທີ່ກຳລັງຫາຢູ່. ແຕ່ວ່າຊ່ວງນີ້ຫັ້ນເຫັດມັນອອກຫຼາຍຫັ້ນນະ ຜູ້ໃດໄປກະແມ່ນວ່າໄດ້ ກຳລັງອອກເຫັດນະ. ມື້ວານນີ້ຂ້ອຍຄິດວ່າມັນບໍ່ອອກທາງບ້ານໂຕເອງເນາະ ຂ້ອຍກໍເລີຍບໍ່ໄດ້ໄປຫາ. ພັດໄປຫາພັດເຖົ້ານຳແລ້ວກໍມີ ບາງຄົນວ່າບາງຈຸ່ມກໍພວມກຳລັງອອກ ບາງອັນກໍເຖົ້າແລ້ວກໍມີທຸກຄົນ. ເຊິ່ງຍາມເຫັດແນວນີ້ນະ ເຫັດອອກແນວນີ້ ເອົາແລ້ວ ຂ້ອຍຫັ້ນບໍ່ໄດ້ຢູ່ເຮືອນຢູ່ຊານແຫຼະ ຢູ່ປ່າຢູ່ໂຄກພຸ້ນແຫຼະ ຫາແຕ່ເຫັດ. ເຊິ່ງເວົ້າກັນກັບນ້ອງສາວວ່າມື້ອື່ນຫັ້ນຊິໄປກ້ານຕັ້ງແຕ່ 3 ໂມງທຸກຄົນ. ມາເດີ ໃຜຢາກມາ ໃຜຢາກໄປຫາເຫັດນຳກັນ ມາເດີທຸກຄົນ. ພິກັດຄືບ້ານສົມສະອາດ ເມືອງໄຊພູທອງ ແຂວງສະຫວັນນະເຂດເດີທຸກຄົນ. ມາສູ່ຂ້ອຍໄດ້ເລີຍ ຖ້າວ່າໃຜຢາກໄປຫາເຫັດຫັ້ນນະ ຂ້ອຍຊິພາເນາະ ຂ້ອຍຊິພາໄປ. ແຕ່ວ່າປ່າຢູ່ທາງນີ້ກໍບໍ່ຄ່ອຍຫຼາຍປານໃດດອກ ເພາະວ່າສ່ວນໃຫຍ່ຫັ້ນນະ ເຂົາເຈົ້າເຮັດອັນສວນອ້ອຍສວນມັນເບິດແລ້ວ ປ່າກໍຊິຍັງບໍ່ຫຼາຍປານໃດ ກໍຊິຍັງເອາະເຈາະແອແຈະ ແຕ່ກໍພໍໄດ້ຫາພໍໄດ້ເກັບຢູ່ທຸກຄົນ. ເຊິ່ງມາຈຸ່ມນີ້ນະແມ່ນເຖົ້າເບິດແລ້ວ ຄືບານເບິດແລ້ວນະ. ຄັນແມ່ນວ່າຂ້ອຍໄປແຕ່ມື້ວານນີ້ຄືຊິພໍດີ ເປັນໝູ່ຢູ່ໃດ໋ທຸກຄົນ ແນວປວດກໍແນວປວດແທ້ໆ. ໃຫ້ວ່າຜູ້ໃດທີ່ວ່າມັກເກັບເຫັດນັ້ນນະ ຄືຊິອາການດຽວກັບຂ້ອຍເລີຍ. ຂ້ອຍຄືໄດ້ເກັບເຫັດແລ້ວຄືມ່ວນ ຄືບໍ່ເມື່ອຍເລີຍຫັ້ນນະທຸກຄົນ. ໂຕນີ້ບົ້ງກິນແລ້ວກໍເນາະ ເພາະວ່າມັນອອກແຕ່ມື້ວານນີ້ ດອກມັນກໍ ເພາະວ່າມັນຖືກແສງແດດຫຼາຍຫັ້ນເນາະ ດອກມັນກໍເລີຍຊິອອກສີປາລາແບບໜຶ່ງຫັ້ນນະ. ທີ່ແທ້ນັ້ນ ເຫັດລະໂງກເຫຼືອງໃດ໋ອັນນີ້ຫາທຸກຄົນ ແຕ່ວ່າມັນຖືກແສງແດດຫຼາຍເນາະ ຊ່ວງນີ້ຫັ້ນຝົນບໍ່ຄ່ອຍຕົກ ແດດແຮງ ແດດຈ້າຫັ້ນນະ ດອກມັນກໍເລີຍຊິອອກສີປາລາປາລາ. ເບິ່ງເຮົາເຫັນໃນກ້ອງເນາະ ກໍຊິອອກສີປາລາແບບນີ້ເລີຍທຸກຄົນ ຢາກອອກສີຂາວໆ ແຕ່ວ່າເປັນເຫັດລະໂງກເຫຼືອງເດີ. ດອກກໍຊິປະມານນີ້ເນາະທຸກຄົນ ກໍເກັບໄປເລື້ອຍໆ ເກັບໄປເລື້ອຍໆຫັ້ນນະ. ເຫັນບໍ່ທຸກຄົນ ເປັນໝູ່ແບບນີ້ເລີຍໃດ໋. ຄັນແມ່ນວ່າພໍ້ຕອນຈຸ່ມນີ້ແຕ່ຊິຄັກ ແຕ່ອັນນີ້ຄືບານເບິດແລ້ວເນາະ ເປັນໝູ່ຍ້າຍໄປ. ຈຸ່ມນີ້ຫາມີຢູ່ຄັນປະມານ 10 ປາຍດອກພຸ້ນເດີທຸກຄົນ ຈຸ່ມນີ້ຫັ້ນນະ. ມັນລາມໄປ ຈຸ່ມກໍມີ ດອກກໍມີ ຈຸ່ມນີ້. ຂ້ອຍຫັ້ນປວດມ່ວນນະ ຄັນເຫັນແບບນີ້ນີ້ຄືມ່ວນໂລດທຸກຄົນ. ເຊິ່ງວ່າຄົນບໍ່ເຫັນເນາະ ເພາະວ່າມັນຢູ່ທາງໃນໆພຸ້ນນະ ຂ້ອຍຫັ້ນຫຍັບເຂົ້າທາງໃນໆ. ເຊິ່ງເຫັດລະໂງກເຫຼືອງເດີທຸກຄົນ ມັນຈະອອກໃນໂຄກທີ່ວ່າເປັນໝາກຫີນຫັ້ນນະ ໂຄກທີ່ວ່າດິນປະສົມໝາກຫີນຫັ້ນນະ. ເຫັດລະໂງກເຫຼືອງມັນຈະມັກແບບນັ້ນເນາະ. ເຊິ່ງບ່ອນທີ່ເຮົາໄປ ເຮົາພະຍາຍາມເນັ້ນບ່ອນທີ່ວ່າໄຟບໍ່ໄໝ້ທຸກຄົນ. ຖ້າເປັນປ່າທີ່ວ່າໄຟບໍ່ໄໝ້ ເຫັດຈະອອກຫຼາຍເນາະ ແຕ່ວ່າສ່ວນປ່າທີ່ໄຟໄໝ້ແລ້ວ ມັນຈະໄໝ້ເຊື້ອເຫັດໄປນຳຫັ້ນນະ ມັນຈະອອກໜ້ອຍ. ເຊິ່ງວ່າປ່າຂ້ອຍໄປ ປ່ານີ້ນະແມ່ນໄຟບໍ່ໄໝ້ທຸກຄົນ ສະນັ້ນມັນຈະອອກຫຼາຍເນາະ ອອກເປັນໝູ່ເປັນໝູ່ເລີຍຫັ້ນນະ. ເຫັນບໍ່ທຸກຄົນ ໝູ່ດຽວໃດ໋ນີ້ ມັນລາມໄປນຳນັ້ນເນາະ ໝູ່ໃຫຍ່ໆ. ຂ້ອຍກໍມ່ວນກັບການເກັບ. ມື້ນີ້ກໍມາກັບນ້ອງສາວເນາະ ມາກັບເຈົ້າຂອງເພຈສະບາຍດີ. ເຊິ່ງເຈົ້າຂອງເພຈສະບາຍດີຫັ້ນເປັນນ້ອງຂ້ອຍແທ້ໆເດີທຸກຄົນ. ດີທຸກຄົນ ງາມໆໃດ໋ ມີແຕ່ຈຸ່ມແບບນີ້ ໜຶ້ງເນາະ ໜຶ້ງຈ້ຳແຈ່ວ ຫຼືວ່າແກງສົດນ້ຳຮ້ອນໆ ໂອ້ຍ ໃຫ້ວ່າສະຫວັນບ້ານເຮົາໂລດເດີທຸກຄົນ. ການກິນການຢູ່ຊ່ວງນີ້ກໍຊິເປັນເຫັດ ຊິເປັນອັນນີ້ຈິກກະລໍເດີທຸກຄົນ. ຊ່ວງນີ້ນະບໍ່ພໍໄດ້ເຂົ້າຕະຫຼາດດອກເນາະ ຂ້ອຍກະຫາຢູ່ຫາກິນແບບນີ້ທຸກຄົນ. ອັນນີ້ເປັນປ່າທີ່ວ່າໄຟໄໝ້ເດີທຸກຄົນ ກະອອກຢູ່ເນາະ ແຕ່ວ່າອອກບໍ່ຫຼາຍ. ເດ ທີ່ຂ້ອຍເຄຍໃຫ້ເບິ່ງນີ້ ໄຂ່ນ້ອຍໆທີ່ກຳລັງຈະເກີດມາຫັ້ນນະ ໄຂ່ມັນທຸກຄົນ. ຫັ້ນນະ ພວກແບບນີ້ຫາແກງແຊບເນາະ ແກງແຊບ ຫຼືວ່າໜຶ້ງກະແຊບ ໜຶ້ງລະເຮັດແຈ່ວ ແບບວ່າບີບໝາກນາວຈັກໜ່ອຍ ກິນກັບເຂົ້າຮ້ອນໆ ຄືເປັນອີ່ຫຍັງທີ່ເຂົ້າກັນແຮງທຸກຄົນ. ເຮົາເກັບມາເລື້ອຍໆ ເກັບມາເລື້ອຍໆ ກະໄດ້ຫຼາຍແລ້ວເດ້ທຸກຄົນ. ເຊິ່ງຊິສັງເກດວ່າແດດແຮງຂະໜາດເນາະ ເພາະວ່າຂ້ອຍໄປຊ່ວງ 11 12 ໂມງ ແດດກະຄືແຮງຂະໜາດເລີຍ. ສັງເກດໄດ້ວ່າຕອນຂ້ອຍເກັບນີ້ນະ ສັງເກດເບິ່ງທຸກຄົນ ແດດມັນສະທ້ອນກັບດອກເຫັດເນາະ ຄືແດດທ່ຽງຟ້າເລີຍແຫຼະ ຄືຮ້ອນແຮງ. ໄດ້ຫຼາຍແລ້ວເດ້ທຸກຄົນນະ ເຫັດນະກຳລັງອອກ. ມາເດີທຸກຄົນ ມາເດີ ໃຜຢາກມາເກັບ ມາເກັບນຳກັນເດີ ຂ້ອຍຊິພາໄປເກັບ. ແຕ່ວ່າເວົ້າກັນຄືຊິໄປແຕ່ເດິກ ຖ້າວ່າຜູ້ໃດຊິມາຫັ້ນນະ ຄືຢາກໃຫ້ມາແຕ່ເດິກເດີທຸກຄົນ ຄືຊິໄປແຕ່ 3 ໂມງ 3 ໂມງເຄິ່ງເນາະ. ຄັນວ່າເຮົາບໍ່ໄປພຸ້ນກະມັນຊິບໍ່ທັນຄົນທຸກຄົນ ເພາະວ່າດຽວນີ້ຫັ້ນສ່ວນຫຼາຍຄົນຈະເຍືອງເອົາເນາະ ຈະເຍືອງເອົາ ແລະມັນກະເຍືອງງ່າຍເດ້ ຜົນງານທີ່ໄດ້ຫັ້ນທຸກຄົນ. ມີທັງດອກ ມີທັງຈູມປົນກັນ.